ສະບາຍດີ ນີ້ແມ່ນລາຍການເບີດຕາ First Talk. ໂອເຄ ມື້ນີ້ພົບກັບເຟີດໂອເຄ. ມື້ນີ້ເຮົາຢູ່ທີ່ບຸນຊ່ວງເຮືອທີ່ນະຄອນຫຼວງວຽງຈັນ. ມື້ນີ້ເຮົາຈະມາຖາມຄົນໃນງານກັນວ່າ ສະບາຍດີ. ສະບາຍດີ. ໂດຍ ເຮົາມາຈາກລາຍການ First Time ເດີ. ເປັນລາຍການຖາມຕອບ. ມີຊື່ວ່າແນວໃດເນາະ? ລິລີ. ຊື່ນ້ອຍ. ຊື່ປັອບປີ້. ຊື່ບີບີ. ຊື່ລີນີ. ຊື່ທີນາ. ຊື່ໂຈ. ຂ້ອຍຊື່ພູຂັນເນາະ. ຂ້ອຍຊື່ທັນວາ. ຂ້ອຍຊື່ອະນຸໄທ. ຂ້ອຍຊື່ສຸກສະຫວັນ. ຊື່ເຈດາ. ລອຍກະທົງນີ້ເຮົາຕ້ອງມາເປັນຄູ່ ຫຼືມາຄົນດຽວກໍໄດ້? ມາເປັນຄູ່ກັບໝາ. ເປັນຫຍັງຄືມາກັບໝາ? ຮັກໝາ, ຄົນຮັກໝາກໍມາກັບໝາ. ແຟນບໍ່ຕ້ອງກໍໄດ້, ບໍ່ມີກໍໄດ້ແຟນ. ໂດຍ. ອ້າຍຄິດວ່າມັນບໍ່ຈຳເປັນຕ້ອງມາເປັນຄູ່, ເຮົາອາດຈະມາກັບໝູ່ຫຼາຍໆຄົນ ຫຼືມາຄົນດຽວກໍເປັນໄປໄດ້. ອໍ ໂດຍ. ແຕ່ສ່ວນໃຫຍ່ແລ້ວມາກັບໃຜເນາະ? ມາເປັນຄູ່ກັບໝູ່ຊີ້ນະ ຈັ່ງມ່ວນ. ບໍ່ຈຳເປັນຕ້ອງມາເປັນຄູ່ກໍໄດ້. ເປັນຫຍັງຄືບໍ່ມາເປັນຄູ່ກໍໄດ້? ມີແຟນແດ່ຫັ້ນນະ ແລ້ວເຮົາກໍແບບມາຄົນດຽວຫັ້ນນະ ແບບຄັນບໍ່ໄດ້ແມ່ນແຟນແລ້ວບໍ່ຢາກມາອີ່ຫຼີເດ້. ພວກເຮົາມາເປັນທີມເລີຍ. ອໍ ມາເປັນທີມເລີຍ. ອໍ ທີມພວກເພິ່ນ. ກະມາຄົນດຽວກໍໄດ້ ມາເປັນຄູ່ກໍໄດ້. ມາຄົນດຽວກໍໄດ້ ມາເປັນຄູ່ກໍໄດ້. ຈຸດປະສົງກໍຢາກໃຫ້ມາເປັນຄູ່ ເພາະວ່າງານເທດສະການເນາະ ລອຍກະທົງມັນກໍເກີດຈາກຄູ່ ເວລາເຮົາຍ່າງກໍຕ້ອງຍ່າງເປັນຄູ່. ເກີດບໍ່ໃຊ່ເປັນຄູ່ມາ. ເກີດບໍ່ໃຊ່ຕ້ອງເປັນຄູ່. ອໍ ເພິ່ນວ່າມາເປັນຄູ່ກໍໄດ້ ມາຄົນດຽວກໍໄດ້. ເມືອງມີແນວເຮັດ. ໂອເຄ. ມ້ຽນເຄື່ອງຊ່ອຍກັນ. ອັນນີ້ຄິດວ່າມາເປັນຄູ່ດີກ່ອນ ເພາະວ່າມັນຈຶ່ງມີໝູ່ລອຍ. ໂອເຄ ແລ້ວອັນນີ້ ເອົາມາເປັນຄູ່ອະ ມັນຈຶ່ງບໍ່ເຫງົາ ມາຄົນດຽວມັນບໍ່ມ່ວນ. ຄົນດຽວກໍໄດ້. ຄົນດຽວກໍໄດ້. ສາຍໂຊໂລ. ມາແບບຄູ່ດີກ່ອນ ແບບບໍ່ເຫງົາ ຈຶ່ງບໍ່ເຫງົາ. ກະບໍ່ຈຳເປັນຕ້ອງມາເປັນຄູ່ກໍໄດ້ ມາເຮົາມາກັບໝູ່ ຫຼືມາກັບ ມາລອຍຄົນດຽວກໍໄດ້. ເອື້ອຍເຈດາເພິ່ນວ່າບໍ່ຈຳເປັນຕ້ອງມາເປັນຄູ່ກໍໄດ້ ມາກັບໝູ່ ມາກັບຫຍັງກໍໄດ້. ໂອເຄ ຈົບກັນໄປແລ້ວເນາະ ສຳລັບລາຍການ First Time. ສ່ວນໂຕເຟີດເນາະ ຄິດວ່າການມາເປັນຄູ່ຮູ້ສຶກວ່າຈະດີກວ່າມາຄົນດຽວເນາະ ເພາະວ່າເວລາມາເປັນຄູ່ ເຮົາຈຶ່ງຈະໄດ້ກັບນຳກັນ ຈຶ່ງບໍ່ເຫງົາ ຈຶ່ງໄດ້ກັບ ແລ້ວຈຶ່ງມີແນວເຮັດເນາະ. ເອີຍ ເຮັດຫຍັງອະ? ແຊບຫຼາຍນ້ຳສະເໜ່ນາງ. ຢ່າລືມກົດໄລ ກົດແຊ ກົດຕິດຕາມເພຈເຮົາແດ່ເດີ. ຂອບໃຈ. ເບີດຕາ.